ບັນດາໜ່ວຍກູ້ໄພທີ່ເດີນທາງມາຈາກລາຊະອານາຈັກໄທ ຫຼືວ່າປະເທດໄທ ເພິ່ນໄດ້ເດີນທາງກັບເປັນທີ່ຮຽບຮ້ອຍແລ້ວເດີພີ່ນ້ອງເດີ ເນາະ. ກ່ອນກັບ ທາງພັກລັດຖະບານເຮົາກະໄດ້ຜູກຄໍຕໍ່ແຂນ ຍ້ອງຍໍຢ່າງສົມກຽດພີ່ນ້ອງ. ຫຼັງຈາກເພິ່ນໄດ້ມາຊ່ວຍເຫຼືອ ທຸ່ມເທກຳລັງກາຍ ກຳລັງໃຈ ເຫື່ອແຮງ ທຸກສິ່ງທຸກຢ່າງ ທັງກຳລັງຊັບເນາະ ຈົນສາມາດຊ່ວຍໄດ້ຫ້າຄົນ ແຕ່ວ່າຍັງຕິດຢູ່ສອງຄົນ ແຕ່ວ່າເພິ່ນກະຖອນຕົວກ່ອນ ຍ້ອນຫຼາຍເຫດຫຼາຍປັດໄຈເນາະພີ່ນ້ອງເນາະ. ຈັ່ງໃດບ່າວລອນກະຂໍຂອບມົກຂອບໃຈແທນພີ່ນ້ອງຊາວລາວໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ ຂອບມົກຂອບໃຈເພິ່ນຫຼາຍໆ. ກາບສະບາຍດີພໍ່ແມ່ພີ່ນ້ອງ ພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວເນາະ ພີ່ນ້ອງເນາະ. ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງ. ມື້ນີ້ບ່າວທອງລອນຊິມາເວົ້າກ່ຽວກັບໜ່ວຍກູ້ໄພຝັ່ງລາວ ແລະ ຝັ່ງໄທ ທີ່ເພິ່ນໄດ້ທຸ່ມເທສັບພະກຳລັງເຫື່ອແຮງທາງດ້ານ ຊິເປັນກຳລັງແຮງເນາະ ກຳລັງເຫື່ອແຮງ ກຳລັງຈິດໃຈ ແລະກະກຳລັງຊັບ ແລະກະເວລາເນາະ ໃນການທຸ່ມເທຊ່ວຍເຫຼືອຜູ້ທີ່ປະສົບໄພຕິດຖ້ຳທັງເຈັດຄົນເນາະ ທີ່ເປັນປະຊາຊົນລາວເຮົາຫັ້ນ ຢູ່ເມືອງລ່ອງແຈ້ງ ແຂວງໄຊສົມບູນນັ້ນເນາະ ພີ່ນ້ອງເນາະ ຢູ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນນັ້ນເນາະ ທີ່ເກີດເຫດການຂຶ້ນໂດ່ງດັງໄປທົ່ວໂລກເນາະ ພີ່ນ້ອງເນາະ. ແລ້ວຕອນນີ້ພີ່ນ້ອງຝັ່ງໄທ ກະຄືໜ່ວຍກູ້ໄພຝັ່ງໄທໄດ້ເດີນທາງກັບເປັນທີ່ຮຽບຮ້ອຍແລ້ວເນາະ. ກ່ອນກັບທາງພັກລັດຖະບານ ສປປ ລາວ ກະໄດ້ຍ້ອງຍໍຊົມເຊີຍ ແລະກະຜູກຄໍຕໍ່ແຂນເນາະ ຖືວ່າເປັນຂວັນກຳລັງໃຈເນາະ ແລະກະເປັນການສະແດງເຖິງການຮູ້ບຸນຄຸນຝັ່ງໄທເນາະ ຫຼືວ່າໜ່ວຍກູ້ໄພຝັ່ງໄທທຸກພາກສ່ວນທີ່ໃຫ້ການຊ່ວຍເຫຼືອເນາະ ແລະກະເປັນຜູ້ຊ່ຽວຊານເນາະ ເປັນເຈົ້າຫຼັກເຈົ້າຕໍ່ໃນການຊ່ວຍເຫຼືອຫັ້ນແຫຼະ ບັນດາຜູ້ທີ່ຕິດຖ້ຳອອກມາໄດ້ຈຳນວນຫ້າຄົນເນາະ ແຕ່ວ່າຍັງອີກສອງຄົນຊ່ວຍບໍ່ໄດ້. ດຽວຊິມາເວົ້າໃຫ້ຟັງວ່າເປັນຫຍັງຄືຊ່ວຍບໍ່ໄດ້. ກໍຄືປັດຈຸບັນນີ້ເຫດການຝົນຕົກເປັນຊ່ວງໄລຍະ ເປັນໄລຍະ ໄລຍະ ເປັນຊ່ວງ ເປັນຊ່ວງເນາະ ແລ້ວເພິ່ນປະເມີນເບິ່ງສະຖານະການມັນບໍ່ເປັນໄປເປັນມາ ເພາະວ່າເພິ່ນກະດຳເນີນການຊ່ວຍເຫຼືອມາຫຼາຍມື້ແລ້ວ 10 ກວ່າວັນແລ້ວ ແລະກະບັນດາທີມງານໜ່ວຍກູ້ໄພເພິ່ນກະມີການລົ້ມປ່ວຍເຈັບເປັນເນາະ ແລະກະຖືວ່າອ່ອນລ້າເມື່ອຍແຮງແຫຼະວ່າຊັ້ນຊະເນາະ ແລະກະມາເກີດເຫດວ່າດິນ ຫຼືວ່າຫີນຖະຫຼົ່ມມາປິດປາກຖ້ຳ ຂະໜາດທີ່ວ່າເຄື່ອງກ່ຽວກັບກູ້ໄພຂອງເພິ່ນນະ ເຄື່ອງມືໃນການກູ້ໄພຂອງເພິ່ນນະ ມູນຄ່າຫຼາຍລ້ານນະພີ່ນ້ອງ ຫຼາຍລ້ານບາດ ຍັງບໍ່ສາມາດທີ່ຈະເອົາອອກມາໄດ້ຈາກຖ້ຳນະ ຍັງບໍ່ສາມາດທີ່ຈະເອົາອອກມາໄດ້ຈາກຖ້ຳນະ. ເພິ່ນກໍມາປະເມີນເບິ່ງຄວາມປອດໄພວ່າ ໂອ້ ມັນຍາກຫຼາຍ ມັນຍາກແຮງເນາະ ເພິ່ນກໍເລີຍຖອນຕົວເນາະ ເຮັດສຸດຄວາມສາມາດແລ້ວ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ເພິ່ນເຮັດສຸດຄວາມສາມາດແລ້ວ. ກ່ອນກັບເພິ່ນກໍໄດ້ມອບເງິນຈຳນວນ 30 ລ້ານ ໃຫ້ແກ່ກັບຄອບຄົວເນາະ ໃຫ້ແກ່ຄອບຄົວທີ່ຍັງຕິດຄ້າງຢູ່ນັ້ນເນາະ ກໍຄືພັນລະຍາເນາະ ຫຼືວ່າຍາດຂອງຜູ້ທີ່ຕິດຖ້ຳຈຳນວນສອງຄົນທີ່ຍັງຊ່ອຍອອກມາບໍ່ໄດ້ນັ້ນເນາະ ຜູ້ລະ 30 ລ້ານກີບເນາະ ພີ່ນ້ອງເນາະ ຕົກເປັນເງິນໄທນີ້ກະແມ່ນປະມານ 90 ຫຼືແສນບາດພຸ້ນເດ້ພີ່ນ້ອງເອີຍ ຈຳນວນເງິນເນາະ. ເພິ່ນກະຄວ້າເງິນສ່ວນໂຕເພິ່ນແຫຼະເນາະ ຫຼືວ່າເງິນເພິ່ນເອງຫັ້ນແຫຼະ ຊ່ວຍເຫຼືອຫຼາຍພີ່ນ້ອງ ຖືວ່າເປັນບຸນຄຸນອັນລົ້ນຫຼາມ ເປັນບຸນຄຸນອັນລົ້ນເຫຼືອແຫຼະ ທີ່ວ່າເພິ່ນໄດ້ຊ່ອຍເນາະ ກະດີໃຈ ຫຼືວ່າຂອບໃຈແທນປະຊາຊົນລາວ ຫຼືວ່າແທນຄອບຄົວທີ່ວ່າເພິ່ນປະສົບໄພຫັ້ນເນາະ ພີ່ນ້ອງເນາະ. ກະດ້ວຍຄວາມອາໄລອາວອນ ອີ່ຕົນສົງສານຍິງສາວສອງຄົນຫັ້ນເນາະ ຜູ້ໜຶ່ງຫັ້ນລູກຕັ້ງຄັນ ຫຼືວ່າຕັ້ງທ້ອງໄດ້ 4 ເດືອນ ພີ່ນ້ອງເອີຍ ແລະກະອີກຜູ້ໜຶ່ງກະລູກນ້ອຍຫັ້ນ 8 ເດືອນເທົ່ານັ້ນພີ່ນ້ອງ ເປັນລູກນ້ອຍ 8 ເດືອນ ແຕ່ອີກຜູ້ໜຶ່ງຕັ້ງຄັນໄດ້ 4 ເດືອນແລ້ວພີ່ນ້ອງ ໃນທ້ອງ. ໂອ້ຍ ຄອງຄອຍ ແຕ່ລະມື້ນີ້ອຸ້ມລູກມາພີ່ນ້ອງ ອຸ້ມລູກມາເຝົ້າຢູ່ປາກຖ້ຳຄູ່ມື້ ຄູ່ມື້ ທຸກວັນ ທຸກວັນພີ່ນ້ອງ. ອີ່ຕົນໜ້າສົງສານ ໂດຍມີຄວາມຫວັງວ່າຊິໄດ້ເຫັນໜ້າລູກໜ້າຜົວເນາະ ໜ້າຜົວມາເກາະອ້ອມ ມາຢູ່ໃນອ້ອມກອດຂອງພັນລະຍາ ຫຼືຂອງລູກ ພາຍໃຕ້ຄວາມອົບອຸ່ນຂອງພໍ່ຄືເກົ່າເນາະ. ຍັງຄອງຄອຍ ຍັງມີຫວັງວ່າຜົວຊິຍັງຊິລອດຊີວິດເນາະ ກັບມາຫາຄອບຫາຄົວເນາະ. ໜ່ວຍກູ້ໄພຝັ່ງໄທນີ້ກໍ ໂອ້ຍ ທັງຢາກຫຼັ່ງນ້ຳຕາພີ່ນ້ອງເອີຍ ອີ່ຕົນສົງສານເນາະ ເຫັນໂບກມືບາຍບາຍລາ ຕ່າງຄົນຕ່າງອຳລາຄາຈາກກັນເນາະ ດ້ວຍຄວາມສິ້ນຫວັງແລ້ວ. ຕັ້ງແຕ່ອັນໜ່ວຍກູ້ໄພຝັ່ງໄທຢູ່ ກໍຍັງມີຫວັງວ່າຊິເຫັນໜ້າຜົວ ຄິດວ່າຊິໄດ້ຊ່ວຍຜົວອອກມາໄດ້ ແຕ່ວ່າໜ່ວຍກູ້ໄພໄດ້ກັບແລ້ວ ກໍຖືວ່າຈິດໃຈສະຫວອຍລົງໄປແລ້ວເນາະພີ່ນ້ອງເນາະ. ຄັນແມ່ນວ່າເວົ້າຄວາມຜາງຮ້າຍ ກໍແມ່ນວ່າພໍຢາກຫົວເຂົ່າສຸດ ຫົວເຂົ່າສຸດລົ້ມລົງພຸ້ນແຫຼະພີ່ນ້ອງ. ຊີວິດມັນຕັ້ງອາພັບ ຄວາມຈົນມັນໜ້າກົວພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ຍ້ອນຄວາມທຸກຄວາມຍາກຄວາມລຳບາກ ຈຶ່ງເຂົ້າໄປເນາະ ຈຶ່ງເຂົ້າໄປຫາເງິນຫາຄຳ ເຂົ້າໄປຫາຢູ່ຫາກິນນັ້ນແຫຼະພີ່ນ້ອງເອີຍ. ມັນຍາກລຳບາກສ່ຳໃດເນາະຊີວິດ. ຜູ້ໃດທີ່ວ່າມີເງິນມີຄຳ ຜູ້ໃດລ່ຳລວຍແລ້ວກໍບໍ່ວ່າກັນເດີພີ່ນ້ອງເດີ. ຜູ້ທຸກຜູ້ຍາກນີ້ຫາເຊົ້າກິນຄ່ຳ ຜູ້ທຸກຜູ້ຍາກນີ້ ພາມຊິໄດ້ມາແຕ່ລະບາດແຕ່ລະສະຕັງ ສະມາຍາກແສນເຂັນແທ້ເດ້ເນາະພີ່ນ້ອງເນາະ. ອີ່ຕົນສົງສານ ຖືກໃຜກໍບໍ່ດີເນາະພີ່ນ້ອງເນາະ ເພື່ອນມະນຸດດ້ວຍກັນນະພີ່ນ້ອງ. ບ່າວລອນຈຶ່ງມາເວົ້າເນາະ ບ່າວບ້ານລອນຈຶ່ງມາເວົ້າ ມາສົນທະນາ ມາເວົ້າມາຈາສູ່ພີ່ນ້ອງຝັ່ງລາວ ແລະ ຝັ່ງໄທຟັງເນາະພີ່ນ້ອງເນາະ. ມັນມີອາຖັນເວດມົນອີສັງ ເຈົ້າທີ່ເຈົ້າທາງ ພະຍານົມພະຍານາກ ຫຼືມີຜີສາງຄາງລາຍອັນໃດເດ ມາລົ້ນໃຈ ມາເຮັດໃຫ້ອັນສອງຄົນນັ້ນຕິດຖ້ຳ ບໍ່ສາມາດເອົາອອກມາໄດ້ເນາະພີ່ນ້ອງເນາະ. ຄວາມລຳບາກຄືຊິອຶດອັດ ຄືຊິບໍ່ເຫັນຮຸ່ງເຫັນເຮືອງແລ້ວ ບໍ່ເຫັນໄຟເຫັນເດືອນເຫັນຕາເວັນແລ້ວເນາະ. ເຂົ້ານ້ຳຖ້ຳປາກໍບໍ່ໄດ້ກິນພີ່ນ້ອງເອີຍ. ຈັກຊິແມ່ນເຮັດແນວໃດຈັ່ງຊິລອດຊີວິດກັບມາຫາຄອບຫາຄົວໄດ້ພີ່ນ້ອງເອີຍ. ຈະແມ່ນອາຖັນ ຈະແມ່ນຍ້ອນກຳຍ້ອນເວນອີສັງ ຖ້ຳຫັ້ນ ອາຍຸ ຈັກມັນເກີດມາກໍເຫັນໂລດເນາະ ເປັນ 100 ປີ 1000 ປີ ກໍບໍ່ເຫັນວ່າຊິຖະຫຼົ່ມ ຊິມາປິດປາກຖ້ຳ ຂີ້ດິນຊິມາເຈື່ອນປິດປາກຖ້ຳຈັ່ງຊັ້ນ. ບັດເຫດການແບບນີ້ຈັ່ງໃດຈັ່ງວ່າມາຕັນບໍ່ໃຫ້ໜ່ວຍກູ້ໄພເຂົ້າໄປຊ່ອຍໄດ້ເນາະ. ກໍດີແຕ່ວ່າໜ່ວຍກູ້ໄພຝັ່ງໄທນັ້ນບໍ່ໄດ້ຮັບບາດເຈັບ ຫຼືວ່າຖືວ່າອອກມາໄດ້ຢ່າງປອດໄພເນາະພີ່ນ້ອງເນາະ. ເພິ່ນກໍຈູບນ້ຳອອກ ຈູບເທົ່າໃດກໍບໍ່ເບິດຈັກເທື່ອ ຈັກໜ້ອຍກໍຝົນຕົກມາເນາະ ຈູບພໍຊິເບິດກໍຄືນ້ຳຂຶ້ນມາໃໝ່ເນາະ. ຄືວ່າມັນມີອາຖັນນີ້ແຫຼະພີ່ນ້ອງເອີຍ. ວ່າກັນວ່າມັນມີອາຖັນເນາະ ວ່າກັນວ່າມັນເປັນຕາຢ້ານ. ໜ່ວຍກູ້ໄພກໍໄດ້ຍິນສຽງຂູດກອກໆໆແກກໆ ຂູດກວກໆຄາກໆເນາະ. ຄ້າຍໆແບບວ່າທາງໃນຫັ້ນ ໃນຄວາມຄິດ ຫຼືວ່າການສັນນິຖານກໍຄື ຄົນຢູ່ໃນອາດຊິໄດ້ຍິນສຽງວ່າໜ່ວຍກູ້ໄພຕະກຽກຕະກາຍບືນເຂົ້າໄປ ຫຼືວ່າສຽງຄົນຍ່າງ ກໍຊິຄິດວ່າມີຄົນຊິມາຊ່ອຍແລ້ວເນາະ ອາດຊິສົ່ງສັນຍານບອກ ຫຼືວ່າເອົາຂີ້ຫີນເຄາະຖ້ຳເຄາະຫຍັງຂູດຂີດໄປຈັ່ງຊັ້ນນະ. ອັນນີ້ເຮົາຄິດວ່າຄົນຂ້າງໃນອາດຊິສົ່ງສັນຍານເນາະ ແລະ ອີກຢ່າງໜຶ່ງ ອັນຄວາມຄິດອີກແບບໜຶ່ງກະຄິດຢ້ານວ່າອັນແນວທີ່ເຮົາຕາບໍ່ເຫັນ ຫຼືວ່າຄືເປັນສິ່ງລຶກລັບນະເນາະພີ່ນ້ອງເນາະ ທີ່ເຮັດໃຫ້ສຽງນັ້ນເກີດ ມີສຽງນັ້ນລັ່ງຂຶ້ນນະພີ່ນ້ອງ ມີສຽງນັ້ນລັ່ງຂຶ້ນເນາະ ເປັນຕາຢ້ານນະພີ່ນ້ອງ. ຟັງບາງຄົນຢ້ານແດ່ ຫຼືວ່າເຊື່ອໃນເລື່ອງນີ້ເນາະ ໜັງຄີງລຸກເລີຍພີ່ນ້ອງ. ມັນເຊື່ອກັນວ່າເຂົາເອົາເຄື່ອງຈັບຄວາມຮ້ອນນັ້ນ ເອົາເຄື່ອງຈັບຄວາມຮ້ອນນັ້ນ ເບິ່ງໃນຖ້ຳ ມັນເປັນແບບຖ້ຳ ມັນເປັນແບບຮອຍພະຍານາກ ມັນເປັນແບບວ່າຜຸດ ມັນເປັນສູງຂຶ້ນຕ່ຳລົງ ສູງຂຶ້ນຕ່ຳລົງ ບ່ອນຕ່ຳກໍແມ່ນນ້ຳຂັງ. ຫ້າຄົນທີ່ອອກມາໄດ້ ຍ້ອນວ່າໄປຢູ່ຄືແບບຄ້າຍໆຫົວກະໂພນນະພີ່ນ້ອງ ຈອມປວກນະ ຫົວກະໂພນຈອມປວກ ຫຼືວ່າເປັນນູນຫີນບ່ອນສູງໆ ວິດຈາກນ້ຳ ໄປກ່ອນກັນຢູ່ຫັ້ນນະພີ່ນ້ອງເນາະ. ຄ້າຍໆກັບທີມໝູປ່ານະພີ່ນ້ອງ ເພາະວ່າຊິອອກບໍ່ໄດ້ໃນນ້ຳຖ້ວມ ຈະຕ້ອງມຸດລັ້ນລົງໄປຈັ່ງຜຸດຂຶ້ນ ຫາຍໃຈໄດ້ ຈັ່ງມຸດລົງໄປອີກ ອາກາດກະຫາຍໃຈບໍ່ອີ່ມປານໃດ ອາກາດກະບໍ່ຫຼາຍຫັ້ນນະພີ່ນ້ອງ. ນ້ຳມັນຖ້ວມຕັນທາງກ່ອນ ບາດນີ້ ຖ້ຳມັນກະເປັນຫຼຸບຂຶ້ນ ສູງຂຶ້ນ ຕ່ຳລົງ ສູງຂຶ້ນ ລົງ ຍໍ ບັດຊິສຸດກະເປັນຈັ່ງຊີ້ ແບບພະຍານາກໂລດ. ບາງຄົນກະວ່າມັນມີອາຖັນເນາະພີ່ນ້ອງເນາະ ຄົນເຂົ້າໄປອາດຊິເຫັນເງິນເຫັນຄຳ ສອງຄົນທີ່ອອກມາບໍ່ໄດ້ ກະເລີຍເຫັນເງິນເຫັນຄຳຫຼາຍເລີຍ ເຫັນສົມບັດເລີຍ ກະຊິແມ່ນວ່າຍ່າງເຂົ້າໄປເລີຍເນາະ ຫຼົງເຂົ້າໄປເລີຍນະເນາະ. ກະອາດຊິເຫັນເງິນເຫັນຄຳຫຼາຍ ກະອາດຊິມີຄວາມໂລບໄດ໋ເນາະ ເຫັນຫຼາຍເທົ່າໃດຢາກໄດ້ຫຼາຍຫັ້ນນະພີ່ນ້ອງ. ແລ້ວບໍ່ຄິດວ່າຍາມນີ້ເປັນຍາມຝົນຍາມຟ້າເນາະ ມີຄວາມສ່ຽງສູງທີ່ສຸດເນາະພີ່ນ້ອງເນາະ. ມີຄວາມສ່ຽງທີ່ສຸດ. ບັດນີ້ບັດຊິອອກແລ້ວ ມັນເລີດນ້ຳຖ້ວມເດ້ບັດນີ້ເນາະ ນ້ຳຖ້ວມທາງແລ້ວ ມັນກະອອກບໍ່ໄດ້ບັດນີ້. ຂະໜາດເຂົ້າໄປຮູປາກຖ້ຳກະນ້ອຍໆ ພໍແຕ່ບືນຫຼົມໂຕເຂົ້າໄປໄດ້ພີ່ນ້ອງ. ແລ້ວເຂົ້າໄປກະຕ້ອງແຍງໄຟ ໄຕ້ໄຟໂຄມ ໄຕ້ໄຟສາຍ ຄັນບໍ່ມີໄຟກະບໍ່ເຫັນຮຸ່ງເດ້ພີ່ນ້ອງ ມືດມິດພີ່ນ້ອງເອີຍ. ມັນຍາກສ່ຳໃດພີ່ນ້ອງ ຂະໜາດເຮົາເຫັນຄລິບເນາະ ເຫັນຖ້ຳທີ່ເພິ່ນລົງໃນຂ່າວເນາະ ຍັງຫາຍໃຈຄືຊິບໍ່ອອກ ຂະໜາດເຮົາເຫັນຖ້ຳ. ຂະຍ້ອນເຮົາທີ່ວ່າ ຂະຍ້ອນດອກວ່າເຮົາຊິເຂົ້າໄປ ສົມມຸດວ່າຖ້າເປັນເຮົາເນາະ ຖ້າເປັນພວກເຮົານະ ເຂົ້າໄປຢູ່ໃນຖ້ຳ ມັນຊິອຶດອັດສ່ຳໃດເນາະພີ່ນ້ອງເນາະ ບໍ່ເຫັນແດດເຫັນຕາເວັນ. ໂອ້ຍ ຊີວິດນີ້ຄືຊິໃຈຄອຍ ຕັບສັ່ນຂວັນຫາຍແລ້ວເນາະພີ່ນ້ອງເນາະ. ໂອ້ຍ ອອກໄປບໍ່ໄດ້ ລູກເມຍຢູ່ເຮືອນຢູ່ຊານຊິເປັນຈັ່ງໃດເດ ກະຊິຄຶດເດ້ເນາະ. ແມ້ແຕ່ລູກແຕ່ເມຍກະຄຶດນຳຜົວເດ້ພີ່ນ້ອງ ຈັກໄປຢູ່ຈັ່ງໃດກິນຈັ່ງໃດນະພີ່ນ້ອງ. ໂອ້ຍ ເປັນຕາຫົດຫູ່ໃຈແຮງພີ່ນ້ອງເອີຍ ເປັນຕາຫົດຫູ່ໃຈແຮງພີ່ນ້ອງ. ຈັ່ງຊັ້ນແຫຼະ ບ່າວທອງຫຼອນຈຶ່ງເວົ້າວ່າ ບ່າວບ້ານດອນຈຶ່ງເວົ້າວ່າ ໂອ້ ຄວາມຈົນນີ້ມັນລຳບາກ ຄວາມຈົນນີ້ມັນເປັນຕາຢ້ານແຮງເດ້ພີ່ນ້ອງເອີຍ. ຄວາມຈົນມັນເປັນຕາຢ້ານແຮງ ຈັກຊິເຮັດແນວໃດເນາະພີ່ນ້ອງເນາະ. ໜ່ວຍກູ້ໄພຝັ່ງໄທກະປະເມີນເບິ່ງຄວາມປອດໄພເນາະ ຂອງໜ່ວຍກູ້ໄພ ຖ້າເຮົາຊິເຂົ້າໄປຊ່ອຍພະຍາຍາມ ບາງເທື່ອຖ້ຳມັນຖະຫຼົ່ມລົງອີກເນາະ ຖະຫຼົ່ມລົງອີກ. ບ່າວທອງຫຼອນ ຄວາມຄິດບ່າວທອງຫຼອນຄິດວ່າມັນເປັນຍ້ອນເຮົາຈູບນ້ຳ ຫຼືໄປແຕະຕ້ອງມັນ ເພາະວ່າມັນເປັນຍາມຝົນເນາະ ມັນກະອາດຊິມີດິນເຈື່ອນໄປຕາມແບບວ່າຈັງຫວະຂອງນ້ຳມັນບົກ ແລ້ວມັນກະອາດຊິຂະຫຍັບຂະເຢື້ອນເນາະພີ່ນ້ອງເນາະ. ວ່າກັນວ່າມີແຜ່ນດິນໄຫວມາເປັນເທື່ອເປັນເທື່ອ ແບບຈັງຫວະແບບຄ່ອຍໆນະພີ່ນ້ອງ ຢູ່ໃນບໍລິເວນນັ້ນ ຊິແມ່ນຂີ້ຫີນມັນທາງໃນມັນຖະຫຼົ່ມອີ່ຫຍັງລົງມາເນາະພີ່ນ້ອງເນາະ. ບາງຄົນກະເຊື່ອໃນເລື່ອງລຶກລັບ ວ່າມັນມີອາຖັນນັ້ນນີ້ເນາະ ເພາະວ່າສາມາດຊ່ອຍອອກມາໄດ້ແຕ່ຫ້າຄົນ ແຕ່ວ່າສອງຄົນເຂົາຊິເອົານະພີ່ນ້ອງ ເຂົາບໍ່ໃຫ້ ເຂົາຊິເອົາວ່າຊັ້ນເນາະ. ອັນນີ້ເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງເດີ. ລອງພິຈາລະນານຳກັນເນາະ ໃຊ້ວິຈາລະນະຍານໃນການຮັບຊົມຮັບຟັງເດີພີ່ນ້ອງເດີ. ແລະມື້ນີ້ບ່າວທອງຫຼອນກະຊິເນາະ ບ່າວບ້ານດອນ ຫຼືວ່າບ່າວທອງຫຼອນຊິມາອ່ານຈົດໝາຍໃຫ້ຟັງເນາະ. ອັນນີ້ເປັນເນື້ອໃນຂອງລັດຖະມົນຕີ ຫຼືເວົ້າລວມກະແມ່ນວ່າພັກລັດຖະບານແຫ່ງ ສປປ ລາວ ໄດ້ສົ່ງຈົດໝາຍເຖິງນາຍົກລັດຖະມົນຕີຂອງລາຊະອານາຈັກໄທເນາະ ຂອບມຸກຂອບໃຈທີ່ເພິ່ນມີນ້ຳໃຈເນາະ ຖືວ່າເປັນມິດຕະພາບບ້ານໃກ້ເຮືອນຄຽງທີ່ໄດ້ອະນຸຍາດໃຫ້ໜ່ວຍກູ້ໄພຝັ່ງໄທນັ້ນ ທີ່ມີສີມື ທີ່ມີຄວາມສາມາດ ທີ່ມີຄວາມຊ່ຽວຊານນັ້ນ ມາຊ່ອຍເນາະພີ່ນ້ອງເນາະ ມາຊ່ອຍກອບກູ້ ຫຼືວ່າຄົ້ນຫາຜູ້ທີ່ຕິດຢູ່ໃນຖ້ຳນັ້ນເນາະພີ່ນ້ອງເນາະ ທີ່ຕິດຢູ່ໃນຖ້ຳ. ກະເລີຍວ່າຢາກມາເວົ້າສູ່ຟັງ ແລະບາງຄົນກະຊິມີຄຳຖາມວ່າ ອ້າວ ຕອນນີ້ແຫຼະເປັນຈັ່ງໃດ ສອງຄົນບໍ່ມີໃຜຊ່ອຍບໍ່? ຕອນນີ້ໜ່ວຍກູ້ໄພຝັ່ງລາວກະຍັງດຳເນີນການ ທາງການລາວກະຍັງດຳເນີນການຄົ້ນຫາຢູ່ເນາະ ພະຍາຍາມຈູບນ້ຳ ພະຍາຍາມຄົ້ນຫາຢູ່ ແລ້ວສອງຄົນນັ້ນເນາະ ບໍ່ຮູ້ວ່າຊະຕາກຳເປັນຈັ່ງໃດ ແຕ່ກະພະຍາຍາມທີ່ຈະຄົ້ນຄວ້າ ພະຍາຍາມຄົ້ນຫາຢູ່ທຸກວັນເນາະ. ໃນປັດຈຸບັນນີ້ກະຍັງດຳເນີນການຄົ້ນຫາຢູ່ ແຕ່ປັດຈຸບັນນີ້ເຮົາມາເວົ້າສູ່ຟັງວ່າ ພີ່ນ້ອງຝັ່ງໄທ ຫຼືວ່າໜ່ວຍກູ້ໄພຝັ່ງໄທຫັ້ນ ໄດ້ ລະເດີນທາງກັບປະເທດແລ້ວເນາະ ແລະກະທາງພັກລັດຖະບານເຮົາເນາະ ສປປ ລາວ ກໍໄດ້ມີການຍ້ອງຍໍຊົມເຊີຍຫັ້ນແຫຼະ ຢ່າງສົມກຽດວ່າຊັ້ນຊະ. ແລ້ວບ່າວທອງລອນ ຫຼືວ່າບ່າວບ້ານລອນ ຊິມາອ່ານສູ່ຟັງເນາະ ກ່ຽວກັບເນື້ອໃນຈົດໝາຍທີ່ວ່າ ທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ເນາະ ເພິ່ນໄດ້ສົ່ງຈົດໝາຍຂອບມຸກຂອບໃຈທາງລັດຖະບານໄທເນາະ ຫຼືວ່າປະເທດໄທເນາະ ກໍຄືຈົດໝາຍຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ເນາະ ຫຼືວ່າສາທາລະນະລັດ ປະຊາທິປະໄຕ ປະຊາຊົນລາວເນາະ ເຖິງທ່ານ ອະນຸທິນ ຊານວີລະກຸນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທເນາະ. ເຊິ່ງໃນເນື້ອໃນຂອງຈົດໝາຍເນາະ ເພິ່ນໄດ້ເວົ້າໄວ້ວ່າ ເພິ່ນເວົ້າວ່າ ໃນນາມພັກລັດຖະບານ ກໍຄືປະຊາຊົນຂອງ ສປປ ລາວ ເນາະ ຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານແຫ່ງລາຊະອານາຈັກໄທ ລາຊະອານາຈັກໄທເນາະ ທີ່ໄດ້ອະນຸຍາດໃຫ້ສະມາຄົມສາຍທານປະເທດໄທ ໜ່ວຍກູ້ໄພເນາະ ເມດຕາທຳກາລະສິນ ແລະ ໜ່ວຍກູ້ໄພສະຫວ່າງສີວິໄລ ພ້ອມດ້ວຍຄະນະທີ່ໄດ້ເຮັດໜ້າທີ່ໃນການຄົ້ນຫາ ແລະ ກອບກູ້ເອົາຊີວິດປະຊາຊົນລາວຈຳນວນເຈັດຄົນ ທີ່ຕິດຄ້າງຢູ່ໃນຖ້ຳເນາະ ເມືອງລ່ອງແຈ້ງ ແຂວງໄຊສົມບູນ ຍ້ອນຝົນຕົກໜັກ ນັບຕັ້ງແຕ່ວັນທີ 18 ພຶດສະພາ ປີ 2026 ເປັນຕົ້ນມາ. ລັດຖະບານ ຫຼືວ່າລັດຖະບານແຫ່ງ ສປປ ລາວ ລັດຖະບານລາວນີ້ເນາະ ຕີລາຄາສູງຕໍ່ການຊ່ວຍເຫຼືອຢ່າງທັນການ ແລະ ການປະຕິບັດງານຢ່າງບໍ່ຮູ້ອິດບໍ່ຮູ້ເມື່ອຍຂອງທີມກູ້ໄພດັ່ງກ່າວ ລວມທັງໜ່ວຍກູ້ໄພຝັ່ງ ສປປ ລາວ ແລະ ນັກຊ່ຽວຊານຂອງສາກົນ. ເລີ່ມຕັ້ງແຕ່ວັນທີ 24 ພຶດສະພາ 2026 ເປັນຕົ້ນມາ ຈົນສາມາດກອບກູ້ເອົາຊີວິດຜູ້ຕິດຄ້າງໃນຖ້ຳທັງໝົດເນາະ ຈົນສາມາດກອບກູ້ເອົາຊີວິດຜູ້ທີ່ຕິດຖ້ຳເນາະ ຜູ້ທີ່ຕິດຢູ່ໃນຖ້ຳຈຳນວນຫ້າຄົນໄດ້ຢ່າງປອດໄພ ໃນວັນທີ 29 ຫາວັນທີ 30 ພຶດສະພາ ປີ 2026 ຜ່ານມາເນາະ ແລະ ຍັງສືບຕໍ່ຄົ້ນຫາຜູ້ສູນຫາຍອີກສອງຄົນ. ຂ້າພະເຈົ້າຂໍຖືໂອກາດນີ້ຕາງໜ້າໃຫ້ລັດຖະບານ ກໍຄືປະຊາຊົນລາວເນາະ ແລະ ກະຄອບຄົວຜູ້ປະສົບໄພ ຂໍສະແດງຄວາມຂອບໃຈ ແລະ ຍ້ອງຍໍຊົມເຊີຍນ້ຳໃຈນັກກູ້ໄພທຸກທ່ານ ພີ່ນ້ອງ ນັກກູ້ໄພທຸກທ່ານ ຕໍ່ຄວາມເປັນມືອາຊີບ ແລະ ການເສຍສະຫຼະໃນພາລະກິດອັນສຳຄັນອັນນີ້ເນາະ. ການຊ່ວຍເຫຼືອດ້ານມະນຸດສະທຳໃນຄັ້ງນີ້ ເປັນການສ່ອງແສງເຖິງສາຍພົວພັນມິດຕະພາບ ແລະ ການຮ່ວມມືຢ່າງດີງາມ ຖານບ້ານໃກ້ເຮືອນຄຽງທີ່ດີ ກໍຄືການເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ ລະຫວ່າງທັງສອງປະເທດ ແລະ ປະຊາຊົນທັງສອງຊາດລາວເຮົາ ທັງສອງຊາດລາວ ແລະ ໄທເຮົາເນາະ ທີ່ພວມໄດ້ຮັບການພັດທະນາ ແລະ ແຕກຫຼອກອອກຜົນໃນປັດຈຸບັນ. ຂ້າພະເຈົ້າຂໍຖືໂອກາດອວຍພອນອັນປະເສີດມາຍັງທ່ານເນາະ ພ້ອມດ້ວຍຄອບຄົວເນາະ ໝາຍເຖິງນາຍົກລັດຖະມົນຕີແຫ່ງລາຊະອານາຈັກໄທເນາະ ທ່ານອະນຸທິນ ຊານວີລະກຸນ ແລະ ກັບປະຊາຊົນໄທເນາະ ຈົ່ງມີພະລານາໄມສົມບູນ ມີຄວາມສຸກເນາະ ມີຄວາມຜາສຸກ ປະສົບຜົນສຳເລັດໃນໜ້າທີ່ອັນມີກຽດທີ່ສູງສົ່ງຂອງທ່ານ ນາຍົກລັດຖະມົນຕີແຫ່ງ ສປປ ລາວ ສອນໄຊ ສີພັນດອນ. ອັນນີ້ກໍຄືຈົດໝາຍທີ່ທາງນາຍົກລັດຖະມົນຕີແຫ່ງ ສປປ ລາວ ກໍຄືທ່ານ ສອນໄຊ ສີພັນດອນ ນັ້ນເອງເນາະ ທີ່ໄດ້ສົ່ງຈົດໝາຍຂອບມຸກຂອບໃຈເນາະ ເຖິງນາຍົກລັດຖະມົນຕີໄທ ທີ່ອະນຸຍາດໃຫ້ໜ່ວຍກູ້ໄພຝັ່ງໄທ ແລະ ມາຊ່ວຍເນາະ ມາຊ່ວຍເຫຼືອ ຫຼືວ່າມາຊ່ວຍຄົ້ນຫາຜູ້ປະສົບໄພທີ່ຕິດຢູ່ໃນຖ້ຳບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ສປປ ລາວເຮົາເນາະ. ອັນນີ້ກະຖືວ່າເປັນເນື້ອໃນທີ່ເລິກເຊິ່ງ ແລະກະດີຫຼາຍເນາະ ພີ່ນ້ອງເນາະ ທີ່ໄດ້ມີການປະສານພົວພັນກັນ ເທົ່າທີ່ເຮົາເຮັດໄດ້ເນາະ ຊ່ວຍເຫຼືອກັນ ເຊິ່ງກັນແລະກັນເນາະ ກະເປັນມິດໝາຍທີ່ດີ ແລະກະເປັນເນື້ອໃນທີ່ເລິກເຊິ່ງຫຼາຍພີ່ນ້ອງ. ແລະກະບ່າວທອງລອນ ກະບ່າວບ້ານລອນເນາະ ກະຂໍຂອບມຸກຂອບໃຈເພີ່ມເຕີມອີກເນາະ ກ່ຽວກັບເລື່ອງນີ້ເນາະ ກະຂໍຂອບມຸກຂອບໃຈໜ່ວຍກູ້ໄພຝັ່ງໄທ ແລະກະໜ່ວຍກູ້ໄພຝັ່ງລາວເນາະ ທຸກພາກສ່ວນ ແລະກະຜູ້ຊ່ຽວຊານຈາກສາກົນເນາະ ທີ່ໄດ້ມີຄວາມພະຍາຍາມຊ່ວຍເຫຼືອຜູ້ປະສົບໄພພີ່ນ້ອງ ໃນຄັ້ງນີ້ເນາະ ພີ່ນ້ອງເນາະ. ອັນນີ້ຄືເລື່ອງລາວທີ່ບ່າວທອງລອນເນາະ ມາເວົ້າສູ່ຟັງ ບ່າວບ້ານລອນມາເວົ້າສູ່ຟັງວ່າຊັ້ນຊະ ມາເວົ້າເນື້ອໃນຈິດໃຈ ຫຼືວ່າເນື້ອໃນຈົດໝາຍທີ່ວ່າທາງພັກລັດຖະບານແຫ່ງ ສປປ ລາວ ໄດ້ສົ່ງເຖິງນາຍົກລັດຖະມົນຕີໄທ ກໍຄືປະຊາຊົນໄທເນາະ ທີ່ໄດ້ມີນ້ຳໃຈ ຖານບ້ານໃກ້ເຮືອນຄຽງທີ່ມີມິດຕະພາບທີ່ດີຕໍ່ກັນ ຊ່ວຍເຫຼືອກັນເນາະ ພີ່ນ້ອງເນາະ. ຖືວ່າມື້ນີ້ເນາະ ບ່າວທອງລອນກະໄດ້ເວົ້າໄດ້ວ່າເນາະ ຫຼາຍເລື່ອງລາວ ແຕ່ກະຂໍບອກຂອບມຸກຂອບໃຈອີກເທື່ອໜຶ່ງ ທີ່ທຸກທ່ານເນາະ ທຸກຄົນ ຫຼືວ່າ FC ໄດ້ເຂົ້າມາເບິ່ງມາຟັງເນາະ ສະແດງຄວາມຄິດເຫັນນຳກັນໄດ້ເນາະ ພີ່ນ້ອງເນາະ. ຝາກກົດໄລກົດແຊແດ່ເດີ ພີ່ນ້ອງເດີ. ຂໍຂອບມຸກຂອບໃຈພີ່ນ້ອງ.